ຕັດຖິ້ມກ່ອນ ຕັດຫຍ້ານີ້ຖິ້ມ ມັນບັງໄວ້ເບິດຕຶບ ບໍ່ເຫັນເລີຍ. ປັ່ນເຂົ້າປັ່ນນ້ຳກ່ອນພີ່ນ້ອງເອີຍ. ສະບາຍດີພີ່ນ້ອງ ສະບາຍດີ. ຕອນນີ້ບ່າຍໂມງ ບ່າຍ 1 ກວ່າໆ ປ່ຽນໝ່ອງໄປຫາກິນພີ່ນ້ອງເອີຍ. ກໍຄືພຸ້ນແຫຼະ ໄປຫ້ວຍຕົວນັ້ນພຸ້ນ ເລາະພຸ້ນ ແລ້ວກໍບໍ່ໄດ້ໄປຄືນພຸ້ນເດ້ ໄປທາງພີ້ ຄົນລະຫ້ວຍກັບຕົວນັ້ນ. ລອງໄປຫາເບິ່ງ. ປີກາຍນີ້ນອນກັບພໍ່ສ່ຽວຢູ່ນີ້ ນອນຢູ່ຫັ້ນ ແລ້ວກໍບໍ່ຮຽງກັບບໍ່ພາງໄປທາງພຸ້ນ ແລ້ວເຈີໝາກໄຮສຸກ. ໜ້າຊິແມ່ນຍາມນີ້ແຫຼະ. ຫວ່າງແລ້ວນີ້ກໍເຫັນໝາກໄຮຢູ່ ແຕ່ວ່າບໍ່ທັນສຸກ. ລອງໄປເບິ່ງວ່າສຸກຫຼືບໍ່. ສາມກົກພຸ້ນ ຫາກິນເທົ່ານີ້ບໍ່ໝານ. ຂີ່ເຮືອໄປພຸ້ນແຫຼະ ຈອດເຮືອໄວ້ພຸ້ນ ເຄື່ອງຂອງປະນີ້. ຕອນທ່ຽງອາກາດນິ່ງຄັກຢູ່ໃດ໋. ຄັນແບບນີ້ກາງຄືນນີ້ໃສ່ໂມງຖືກຢູ່ ແຕ່ວ່າກາງຄືນນີ້ລົມ ລົມແທ້ລົມວ່າເມື່ອຄືນນີ້ນະ ຍາມໂມງກໍບໍ່ໄດ້. ເບິ່ງກັງຫັນລົມນະ ບໍ່ໝຸນເລີຍ. ຄັນບໍ່ໝຸນກໍຄືບໍ່ມີລົມຫັ້ນນະ ຄັນໝຸນແຮງກໍຄືລົມແຮງຄືກັນ. ໂອ້ ໄກ່ຄັນນະ. ນ້ຳລົງໄວອີ່ຫຼີເດ້. ລົງແລ້ວຂຶ້ນຕໍ່ອີກ ບັດນີ້ອາທິດໜຶ່ງແລ້ວເຂົາເຈົ້າປິດ ເຂົາເຈົ້າອັດເຂື່ອນ. ຕອນນັ້ນລົງບັກຫຼາຍໆ. ແຍ່ບໍ່? ມາຮອດແລ້ວ. ໂອ້ ແດດອີ່ຫຼີ. ບໍ່ຮູ້ວ່າມັນເປັນຫຼືບໍ່ ບໍ່ຮຽງປູກອັນ ຫຍັງວະ ຖົ່ວດິນ ບໍ່ແມ່ນ ເວົ້າໄກວ່າຖົ່ວດິນ ປູກມັນເຜົາ ຄືຍັງບໍ່ເຫັນຂຶ້ນຈັກຢ່າງເລີຍ ຫຼືວ່າປູກເລິກໂພດບໍ່ຈັກ. ເທົ່ານີ້ແຫຼະ ບໍ່ຮຽງປູກປະ ປະມານ 10 ກວ່າຂຸມ. ດະ ໄກ່ ນອນນີ້ຄັກຄືກັນ ມັນຮົ່ມ. ໜໍ່ໄມ້ ມື້ອື່ນຫັກມາແກງ ຫຼາຍພຸ້ນ ຫຼາຍເລີຍພຸ້ນ ໃນ ມີແຕ່ໜໍ່ໄມ້ ຂຶ້ນເຕັມເລີຍ ແຕ່ລະກໍ ໂອ້ ຂຶ້ນຫຼາຍເລີຍນີ້. ໂອ້ ໜໍ່ໄມ້. ກົກນີ້ບໍ່ທັນສຸກ ດົກຂະໜາດເລີຍ ບັກໃຫຍ່ໆ. ສະບາຍດີບໍ່ພັງ? ສະບາຍດີ. ເອົາເຄື່ອງຂອງມາຫຼາຍແລ້ວມັນ ໄປຕໍ່ ຍັງອີກສາມກົກຢູ່ເທິງ. ພັກຜ່ອນເທື່ອໜຶ່ງແລ້ວ ຍ່າງໄປຕໍ່. ບໍ່ໄຫວອີ່ຫຼີ ອາກາດເອົ້າແຮງອີ່ຫຼີ ຄືຝົນຈະຕົກ. ຄັນຮອດດົງລະໄຄ ຮອດດົງແບບນີ້ນະ. ເມື່ອກີ້ເຮົາຍ່າງມາຕາມປ່າແບບເບົາບາງນະ. ລົມນີ້ ໂອ້ ຈະ ອັນນະ ເໜັງເຈີໄຮ່ສຸກ ໄຮ່ໃຫຍ່ນີ້. ເປັນຫຍັງ? ພັກຜ່ອນເທື່ອທີສາມແລ້ວ. ພໍເອົ້າຂະໜາດເລີຍ ອາກາດກະນິ່ງຄັກເລີຍ. ຕອນນີ້ຄືເປົ້າໝາຍໄປຫາກົກໄຮພຸ້ນແຫຼະ ໃກ້ກັບກົກຫວ່າງແລ້ວນີ້ ບໍ່ຮູ້ວ່າສຸກແລ້ວແຫຼະ ແລ້ວຫຼືຍັງ. ກັບກົກໂຕນັ້ນ ມື້ນັ້ນນັ້ນສຸກແຕ່ຂ້າງໜຶ່ງ ງ່າດຽວ ໃກ້ຫັ້ນລະບໍ່ທັນສຸກ. ລອງຂຶ້ນໄປເບິ່ງ ເຮົາຈຶ່ງຊິກະໄດ້ວ່າມັນໃກ້ສຸກແລ້ວຫຼືຍັງ. ຄັນສຸກກະພໍດີເໝາະເຈາະເລີຍເດ້. ບໍ່ພາງກັບພັກກ່ອນ. ອັນນີ້ກໍຄືຕິດກັບໜ້າຜາແລ້ວນີ້ ຕິດກັບບ່ອນຫົວພູສູງໆເລີຍ. ຢູ່ພີ້ສຽງນົກກະໂດດ ຄັນບໍ່ເຫັນຢູ່ພີ້ ກົກໄຮບໍ່ທັນສຸກນີ້ ກົກໄຮສາມກົກນີ້ໝາກບໍ່ທັນສຸກເລີຍ ຊິລົງໄປທາງເບິ່ງທາງນີ້ອີກ. ຍິງອິນຊີໂຕບັກໃຫຍ່ສ່ຳເປັດ. ໂອ້ ໄດ້ປາຍໂຕນັ້ນ ຕົກກາຍກົກໄຮ ໃຫ້ບໍ່ພາງໄປເກັບ ມັນເຈີດລົງພຸ້ນເລີຍ. ຫວ່າງລ່າສຸດເບິ່ງຍັງໄດ້ບັງຫຼົວຫວ່າງນີ້ ໄດ້ມາກິນໝາກນີ້ນະ. ບໍ່ເຫັນເນາະ ພັງວ່າ ມັນກະຣີບບໍ່ ຢ່າໂຮບຍັງໄດ້ ອັນເປີຍັງແຕ່ ອັນສະຫຼອງຍັງແຕ່ກະຣີ ສະຫຼາຍຊິບໍ່ໂຮບປະເຕ. ບໍ່ເຫັນ ໄກ ໄກລຽບຮ້ອຍເດ້. ອາມົງມັນອາກີອັນຕະບົນປາຣນອງ ບຽງກະສະແລະມຽນນະ. ຂະໜາມປາຣຈຸກີ ໄມ່ຊ່າງແຕ່ເອົາວຽງໄຫຼອັນນີ້. ແຕ່ກ່ອນ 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 ເອົາວຽງໄຫຼອັນມຽນ ເອົາວຽງນະ ສຽງວຽງ ເອົາວຽງໄຫຼອັນ ຕໍ່ເບີມກວ່າເດົາ ຍິງໃສ່ເອິກຂ້າງໃນເດ້. ໄປ ໄປຕໍ່ ໂຕໃຫຍ່ເລີຍເນາະ. ຕອນນີ້ມາຮອດກົກໄຮແລ້ວ ຫວ່າງແລ້ວນີ້ສຸກງານີ້ ງາໂຕນີ້ມາເບິ່ງນີ້. ສຸກແລ້ວ ຫາກະເຫຼືອງໆ ເລີຍນີ້ ຍັງແຂງຢູ່ ເຂົ້າຢູ່ແຕ່ເຂົ້າບໍ່ຫຼາຍເບິ່ງນີ້ ຕົກມັນ. ໄກ່ເລີ່ມເຂົ້າແລ້ວກໍໄກ່ ໂອ້ ດົກອີ່ຫຼີພຸ້ນ. ສຽງນົກເປົ່າໃກ້ໆນີ້ ເບິ່ນໄປເບິ່ນມາແຖວນີ້ ມັນຈະເຂົ້າແລ້ວ. ກີ້ນີ້ເຫັນນົກກະດົກສອງໂຕ ນົກກະດົກໃຫຍ່ ຖືວ່າເຫຼືອງເຕັມຕົ້ນແລ້ວຕອນນີ້ນະ. ຄືຊິມີໝາກສຸກນຳຫັ້ນແຫຼະ ເຫັນມັນຫຼົ່ນສາມສີ່ໝາກ ບໍ່ຍັງເກັບມື້ກີ້ນີ້ ໂຕບັກໃຫຍ່. ປະມານອີກ 3-4 ມື້ນີ້ໜ້າຈະສຸກ. ຕັດຖິ້ມກ່ອນ ຕັດຫຍ້ານີ້ຖິ້ມ ມັນບັງໄວ້ເບິດຕຶບ ບໍ່ເຫັນເລີຍ. ແລ້ວກໍລອງຢູ່ໜ້ອຍໜຶ່ງ ຖ້າບໍ່ເຫັນຊິລົງການລົງເລີຍ. ຍຸງຫຼາຍເດ. ພາກັນຢູ່ນີ້ເກືອບຊົ່ວໂມງແລ້ວ ເຫັນແຕ່ນົກກະດົກເຂົ້າ ນົກເປົານີ້ກໍບິນເບີນໄປເບີນມາ ບໍ່ເຂົ້າຈັກເທື່ອນີ້. ວ່າຢາກຍ້າຍໄປບ່ອນອື່ນ ມັນເຂົ້າຢູ່ ແຕ່ວ່າມັນເຂົ້າບໍ່ຫຼາຍ ໝາກບໍ່ທັນສຸກ ມັນຫາກະເຫຼືອງ. ງ່ານີ້ນະ ຍັງຂຽວໆຢູ່ ແຕ່ວ່າງ່າໂຕພຸ້ນ ໂຕລຸ່ມນະ ເຫຼືອງຄັກ ແລະງ່າອື່ນກໍເຫຼືອງ. ສະຫຼຸບກົກນີ້ຄືມັນສຸກບໍ່ພ້ອມກັນແຕ່ລະງ່ານີ້. ຍຸງກໍຫຼາຍອີ່ຫຼີຍຸງ. ຍ້າຍກ່ອນບັດນີ້. ໄຮ່ນີ້ກໍໝາກເຕັມຢູ່ ແຕ່ບໍ່ທັນສຸກ. ພໍທັງໝົດສີ່ກົກແລ້ວ ບໍ່ທັນສຸກເດ້ ໝາກໄຮ່ນະ. ເບິ່ງນີ້ ຢູ່ຫັ້ນນະ ກົກໝາກໄຮ່ຄືກັນເດ້. ມີແຕ່ນົກກະໂດກ. ພໍດີອອກແຊ່ຫ້ວຍຮຽບຮ້ອຍນີ້. ຈັກຫວ່າງໃດນີ້ບໍ່ພັງ ຈື່ບໍ່? ເຮົາເຄີຍມາຮອດພີ້ເນາະ. ເຄີຍ. ລົງມາພໍ້ໄກ່ປ່າ ຍັງບໍ່ທັນ. ມາກັບໃໝ່ໆ. ໂອ້ ກິນເຂົ້າກ່ອນເນາະ ລ້າງມືກິນເຂົ້າ ບໍ່ທັນກິນເຂົ້າທ່ຽງ ພໍມີນ້ຳຢູ່. ເຢັນຄັກ. ປັ່ນເຂົ້າປັ່ນນ້ຳກ່ອນພີ່ນ້ອງເອີຍ. ໃຫ້ນີ້ໄປຈັກ ເບິ່ງ ກິນເຂົ້າແລ້ວເບິ່ງ. ກິນນົກລ້ຽງໄວ້ແຕ່ມື້ເຊົ້ານີ້ກັບປາ. ມາເດີພີ່ນ້ອງ ຂໍນີ້ເດີບັດນີ້ ເອົາອີເຫັນ ເອົາໃຫ້ໄດ້ແດ່. ມາພໍ່ແມ່ພີ່ນ້ອງ ກິນເຂົ້ານຳກັນ. ຫຼັງຈາກກິນເຂົ້າແລ້ວ ພາກັນຍ່າງເລາະລົງຫ້ວຍໄປຫາເຊພຸ້ນລະ. ງຽບເລີຍສຽງນົກຕອນນີ້. ມືປະມານ ໄປທາງໃດກໍຄືວ່າໄດ້ທາງນັ້ນ. ຟັງເບິ່ງສຽງນົກ ນຳໄປສຽງນົກຕະຫຼອດ ຄືຊິໄດ້ ຊິໄດ້ ແຕ່ບໍ່ໄດ້. ຢູ່ບ່ອນໃດກໍຄືວ່າບໍ່ຄັກ. ເບິ່ງແຕ່ລະວັງນີ້ ປາຄໍກັງໃຫຍ່ເລີຍນີ້ ວັງໃຫຍ່ອີ່ຫຼີ. ກົກໄຮ ເຊິ່ງນີ້ແຫຼະ ກົກໄຮເມື່ອກີ້ນີ້ ຍ່າງໄປທາງພຸ້ນ ແລ້ວກໍລົງມາທາງນີ້. ມືດຄ່ຳແລ້ວ ບໍ່ໄດ້ຫຍັງ. ຍິງສອງລູກບໍ່ໄດ້ ຍິງນົກອິນຊີ ແລ້ວກະກະໂດກບໍ່ໄດ້. ນີ້ມາເຈີໝາກລິງໄຫ້ ໝາກທີ່ກອກໝໍມັກ ບໍ່ແມ່ນ ບັງຫຼົວມັກ ບໍ່ມັນກິນສະຊາຢູ່ຊັ້ນ. ແຕ່ໜ້າຈະບໍ່ຢູ່ແຫຼະ ໄຟສາຍເບິດແລ້ວເນາະ ພາເນາະ. ຢູ່ກາງຫ້ວຍໂລດ. ກັບກ່ອນ ກັບເຊກ່ອນ. ຢາມເບັດຢາມມອງຄືເກົ່າແລ້ວບັດນີ້. ຄືສຽງໜູ. ກຳລັງລົງໄປຫາເຊບັດນີ້. ໂອ້ຍ ເມື່ອຍ. ມື້ນີ້ກໍເກືອບໝົດມື້ ຕັ້ງແຕ່ບ່າຍໂມງ ຈົນຕອນນີ້ 6 ໂມງເຄິ່ງແລ້ວ 6 ໂມງ 7 ໂມງແລ້ວບໍ່ຈັກຕອນນີ້. ໂອ້ຍ ສຸດທ້າຍກໍມາຮອດກໍໜໍ່ໄມ້ ນາພັນໜໍ່ໄມ້ແລ້ວບັດນີ້ ຄົມອຳລຳ ຄົມອຳລຳນີ້. ໂອ້ໂຍ ເຮັດຈັ່ງໃດ ມື້ບໍ່ມານ ຫາຢູ່ຫາກິນແບບຊີ້ແຫຼະ ບໍ່ແນ່ແລ້ວກໍບໍ່ນອນ. ໂອ້ ໝົດ. ເບິ່ງຄືນນີ້ຄືຊິນິ່ງກວ່າ ແຕ່ບໍ່ຈັກເດ້ ເຮົາບໍ່ທັນອອກວັງ. ແຕ່ແຖວເຮົາຢູ່ນີ້ຄືບໍ່ມີລົມຕອນນີ້ນະ ແລ້ວກະມີແມງເມົາອອກນີ້ນະ ວຸ່ນໆຢູ່ ປາຄືຊິອອກຢູ່. ເມື່ອປົກກະຕຸກອອກມອງນະ ແປງມອງຄືນ ແລ້ວກະຈຶ່ງໄດ້ພັກຜ່ອນມື້ນີ້. ໂອ້ຍ ສຸດຄວາມສາມາດພີ່ນ້ອງເອີຍ ເລັງຢາກໄດ້ສັດບຸກ ຍັງບໍ່ໄດ້ຕາຍພໍໂຕ. ເອົາໜໍ່ໄມ້ກະໄດ້ຫຼາຍເຕີບ ພໍກ່ອນ ເອົາໜໍ່ໄມ້. ລົງຮອດສີລົມເດ້ ຄິດວ່າບໍ່ມີລົມ. ໂອ້ ຮອດສີຮຽບຮ້ອຍແລ້ວ. ນ້ຳຫູມັນເຂົ້າທາງໃດ? ຕອນນີ້ມາຮອດແລ້ວ ມາຮອດມອງແລ້ວເດ້. ຢາມມອງກ່ອນ ຢາມແລ້ວກໍກະຕຸກອອກ ລົມເນາະ ພັງເນາະ. ສ່ຳກັບຄືນນີ້ຢູ່ນີ້ນະ ຢູ່ພຸ້ນຄືວ່າຕອນເຮົາຢູ່ເທິງພັດບໍ່ມີລົມ. ມື້ຄືນນີ້ກໍແບບນີ້ເນາະ. ກາງຄືນພັດລົມນະ ຟັງສຽງກັງຫັນນະ. ຕອນເຊົ້າກໍຍັງມີລົມ ບາດຊ່ວຍໆມາແລ້ວກໍເຊົາ. ຢາມມອງໃຫຍ່ເດ້ ຄັນຖືກກໍຖືກປາໃຫຍ່ ມອງ 10 ເຊັນກັບມອງ 20 ເຊັນ. ບໍ່ຢາກເຊື່ອເລີຍ ຢາມເກືອບທຸກດ່າງ ແຕ່ຍັງບໍ່ໄດ້ປາຈັກໂຕເລີຍ. ພີ່ນ້ອງເອີຍ ມືປະມານ ໂຕນີ້ໃກ້ຊິຮອດດ່າງສຸດທ້າຍແລ້ວ. ມອງໃຫຍ່ນະ ໄດ້ຢາມແຕ່ເກືອບຊິເບິດດ່າງໜຶ່ງ ພໍດີລົມ ພາກັນຖອຍໜີຢາມມອງນ້ອຍບັດນີ້. ມອງນ້ອຍກໍບໍ່ຖືກ ຍອມຫາກິນແບບນີ້ນະ. ຈັກເປັນນຳຫຍັງ ເປັນນຳລົມ ຫຼືເປັນນຳອອກຈາກເຮືອນບໍ່ຖືກຍາມ. ໜ່ວຍກະຕ້ອງລະຕົວ. ບໍ່ຢາກເຊື່ອເລີຍ ບໍ່ຢາກເຊື່ອໃນສາຍຕາ. ຈັກເປັນມື້ຫຍັງຂອງເຮົາ ຢາກກິນປາກໍບໍ່ໄດ້ ຢາກກິນຫຍັງກໍບໍ່ໄດ້ ຮອກຕົວໜຶ່ງກໍບໍ່ຕາຍ ນົກຕົວໜຶ່ງກໍບໍ່ຕາຍ. ເດ້ ເວົ້າມາແລ້ວຖືກໂລດ ປາສະກາງນ້ອຍຕົວໜຶ່ງ. ຈົນຢາກເບິດແລ້ວ ມອງຫາກໍໄດ້ຕົວໜຶ່ງ. ຖືກອີກແລ້ວ ພໍໄດ້ປີ້ງ ມອງ 6 ເຊັນ. ໂຕທີສອງ. ຈົມຈັ່ງຖືກ ບໍ່ຈົມບໍ່ຖືກ. ໂອ້ຍ ບໍ່ພັກເລີຍ ໄດ້ແຕ່ປາສອງໂຕ. ບໍ່ຢາກເຊື່ອເນາະ ບໍ່ເຄີຍຈັກເທື່ອຫາກິນແບບບໍ່ໝານແບບນີ້ ມອງບັກຫຼາຍດ່າງ ຫົກດ່າງ ຫາກິນກໍຕັ້ງເຄິ່ງມື້. ແມ່ນເມຍເຈົ້າຖືພາແລ້ວບໍ່? ບໍ່ ເວົ້າຫຍອກຊື່ພີ່ນ້ອງ. ລົມແຮງ ລົມແດ່ ມັນກໍບໍ່ຢາກຖືກແດ່ ລົມກວ່ານີ້ ມື້ຖືກກໍຖືກ. ວ່າແຕ່ຂຶ້ນມາຮອດແລ້ວກໍອາບນ້ຳເລີຍ ມັນຄັນຄາຍ ແລ້ວກໍກູ້ປາມາໄວ້ຢູ່ພີ້ ພໍພັງໜຶ້ງເຂົ້າ ກູ້ປານີ້ ປາໃຫຍ່ນີ້ມັນບໍ່ຢາກແຮງປານໃດ ສ່ວນປານ້ອຍມັນແຮງແລ້ວ. ແລ້ວນີ້ບໍ່ແຮງຈູດຖິ້ມ ເພາະວ່າເວລາໃສ່ມອງມັນມັກຕິດ ມັນເປັນພຸ່ມເລີຍນະ ກໍເລີຍຈູດຖິ້ມເບິດ. ກໍຈົນເອົາໄປຍ່າງປາ ຜູ້ປາໃຫຍ່. ເສັດແລ້ວ ຕົ້ນນີ້ກໍໄໝ້ແລ້ວນີ້ ລົ້ມແລ້ວນີ້ ບໍ່ໄດ້ສະອອກເມື່ອກີ້ນີ້ ຕິດປານຫຍັງ ໄຟຕອນລົມ. ຊິຄັດເອົາຕົວໃຫຍ່ນີ້ໄປຍ່າງໄຟ ສ່ວນຕົວນ້ອຍແມ່ນປະນີ້ແຫຼະ. ພາກັນປີ້ງປາ ບໍ່ພັງປີ້ງປາ ໄດ້ມື້ນີ້ໄດ້ແຕ່ສອງໂຕ ປີ້ງປາສອງໂຕ ໂຕນີ້ ແລ້ວກໍອຸ່ນປາໂຕນີ້ສອງໂຕ ປາແຕ່ວານນີ້ ກິນເຂົ້າພໍຮອງທ້ອງ ບໍ່ໄດ້ຮອງທ້ອງນະ ກິນຄັກໆ ບໍ່ໝານກໍໄດ້ກິນ ເພາະວ່າອາຫານສະຕັອກຍັງມີຢູ່. ພຸ້ນ ໄປຕາກໄວ້ຢູ່ພຸ້ນແລ້ວພຸ້ນ. ໂຕໃຫຍ່ບໍ່ທັນແຮງ ໂຕນ້ອຍແຮງຄັກຢູ່. ການຫາຢູ່ຫາກິນແບບຊີ້ແຫຼະພີ່ນ້ອງເອີຍ. ບໍ່ຮຽງມີຄວາມໝັ້ນໃຈສູງອີ່ຫຼີໃດ໋ ຄິດວ່າຕ້ອງພໍນະໝາກໄຮນີ້ ແຕ່ຄັນພື້ນຢູ່ໃນຫັ້ນກະໜ້າຈະໄດ້ຍິງຢູ່ ຄັນພື້ນຢູ່ກົກໝາກໄຮໃຫຍ່ນັ້ນ ຢູ່ຈົນມືດຈົນຄ່ຳນະ ໜ້າຈະໄດ້ຍິງຢູ່ ເພາະໃຫ້ມັນກິນຢູ່ແລ້ວກໍມັນເຂົ້າ ສຽງນົກສຽງກະຮອກກໍໄດ້ຍິນຢູ່. ແຕ່ບໍ່ຮຽງລະໃຈຮ້ອນ ຢູ່ບໍ່ເຂົ້າແລ້ວກໍພາກັນໄປ ທັງໆທີ່ອະນາໄມຮຽບຮ້ອຍແລ້ວ ບໍ່ພາບໍ່ຢາກໄປຫັ້ນແຫຼະ ແຕ່ບໍ່ຮຽງບໍ່ຢາກຢູ່ ຍຸງຫຼາຍອີ່ຫຼີຍຸງນະ. ຝົນຕົກຫາກະສອງຄັ້ງ ຍຸງຫຼາຍແຮງ ຈົນເຕັມໂຕເນາະ. ແມ່ນ ວ່າຊິນອນ ນອນບໍ່ຫຼັບ. ມາເບິ່ງນະ ເອົາຜູ້ສາວມານຳເດີ ເພາະຈັ່ງໃດກໍເປັນເມຍເຮົານະ. ເອົາມາ ມາກັບເອື້ອຍໄພເຈົ້າ ໜ້າຊິເປັນກົ້ນມັນແລ້ວພຸ້ນແຫຼະ ເພາະວ່າມື້ອື່ນນີ້ກໍຊິລົງໄປກົ້ນມັນແມ່ເຖົ້າ ກົ້ນມື້ອື່ນມື້ຮືແລ້ວກໍຊິແລ້ວ. ມີແຕ່ວຽກພີ່ນ້ອງ ກັບບ້ານກໍບໍ່ໄດ້ຢູ່ລ້າໆ ເຮັດນັ້ນເຮັດນີ້ ຊ່ວງວຽກກໍເຮັດວຽກກ່ອນ. ມາເດີພີ່ນ້ອງ ຂໍອະນຸຍາດບໍ່ນັ່ງ ເພາະວ່າມົດນີ້ ມົດງາມ ບໍ່ຮູ້ເລີຍ. ກິນເຂົ້ານຳກັນ ໃຄແຕ່ວ່າຫາກະມາຄືນນີ້ ກິນປີ້ງປາອີກແລ້ວມື້ນີ້ ບໍ່ໝານສັດບົກກໍຍັງໄດ້ສັດນ້ຳມາກິນຢູ່. ແຊບໆ ຕຳບັກຫຸ່ງ ຕຳບັກແຕງ ຕຳບັກຖົ່ວເດ້. ຂໍອະນຸຍາດນັ່ງຍົງຍໍເອົາພີ່ນ້ອງເອີຍ. ເຈົ້າມັກແຈ່ວບໍ່? ບໍ່ມັກແຈ່ວເນາະ. ເອົາໂລດແຈ່ວນະ. ບໍ່ຮູ້ຈັກໂມງນະ ມັນ 10 ໂມງຈັກເນາະ. 10 ໂມງຕົງ. ທາງນັ້ນສຽງພັດລົມດັງແຮງອີ່ຫຼີກາງຄືນ. ໂອ້ຍ ບໍ່ນັ່ງກໍບໍ່ໄດ້ ເມື່ອຍບາດນີ້. ເບິ່ງມົດນີ້. ນັ່ງຄັກບາດນີ້. ຢາກກິນກະຮອກກໍບໍ່ໄດ້ກິນຊ້ຳ. ມື້ອື່ນ ມື້ອື່ນບໍ່? ຍາກບໍ່ ເຈົ້າຢາມມອງຜູ້ດຽວມື້ເຊົ້ານີ້? ຍາກຢູ່. ໃຄແຕ່ບໍ່ມີລົມເນາະ. ຄັນກູນະສະບາຍ ມີຢາມ. ຕິດກັບ ແມ່ນລະ ກູເລີຍຍັດໃສ່ກະສອບເລີຍ. ຄັນຢາມແຫຼະ ເຫື່ອສະລະມັນເກາະມອງແດ່ ມັນກໍຊິຍາກ. ມອງຈຸ່ມນະ ບໍ່ພັງບໍ່ໃສດອກ ບໍ່ຖືກ ບໍ່ຮູ້ວ່າເປັນຍ້ອນຫຍັງເນາະ. ເບິ່ງຄືຊິຖືກ ຫາກບໍ່ຖືກ ໃສ່ມອງນະ. ເອົາ ພີ່ນ້ອງເອີຍ ກະບໍ່ເວົ້າໄລຍະຫ່າງ ຂໍເວລາກິນເຂົ້າກິນນ້ຳກ່ອນ ແລ້ວກະຊິໄດ້ພັກຜ່ອນ ເພາະວ່າ 10 ໂມງແລ້ວ. ຄືນນີ້ບໍ່ໄດ້ໄປທາງໃດ ຄັນຂາກໍບໍ່ອອກ ຄິດວ່າຂາອອກວ່າຊິຈັບ ພໍເມືອໃຫ້ພີ່ນ້ອງກິນຢູ່ບ້ານ. ມີແຕ່ຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກໍຂໍຂອບໃຈທຸກຄົນທີ່ເປັນກຳລັງແຮງໃຈໃຫ້ພວກເຮົາທັງສອງ. ຖ້າມັກກໍຢ່າລືມກົດໄລກົດແຊ ແລະກໍເປັນກຳລັງໃຈໃຫ້ພວກເຮົາຕະຫຼອດ. ຖ້າໄປຕິດຕາມໃນ EP ທ້າຍໆ ມື້ອື່ນເຊົ້າພຸ້ນແຫຼະພີ່ນ້ອງເອີຍ. ບາຍກ່ອນ.